ບໍ່? ໄອໄດ້ຫຼາຍມື້ເຕີບແລ້ວ ເປັນທິດແລ້ວຂ້ອຍນະ. ນອນລົງເລີຍເດີ ນີ້ເຮົາຊິແທງເດີ. ນອນເລີຍບໍ່? ແມ່ນ. ໂຕ ເປັນຕາຢ້ານໃຫ້ມັນບີບແຂນເນາະ. ຍັງບີບເດ້ ບີບທັງສົງ. ເພິ່ນມີໄອ ແລ້ວກໍຄໍເພິ່ນແດ່ ກິນຢາກະເຊົາ ບໍ່ເປັນຫຍັງເດີ ມີແຕ່ພະຍາຍາມບໍ່ໃຫ້ຖືກ ບໍ່ໃຫ້ກິນນ້ຳເຢັນ ບໍ່ໃຫ້ຖືກຄວັນຫຼາຍເດີ. ອໍ ກິນຢາເບິດແລ້ວມາຕໍ່ເດີ. ໂດຍ. ກິນຢາເບິດແລ້ວມາຕໍ່. ແມ່ນ ມີຢາກິນ ມີວິຕາມິນ ມີຢາກິນ ເຮົາໃຫ້ຄົບເບິດເລີຍໂຕນີ້. ໂດຍ ທີ່ອາການເພິ່ນ ແລ້ວບໍ່ໄດ້ຫຍັງຮ້າຍແຮງຄືນ້ອງມັນບໍ່? ມີແຕ່ວ່າຕິດຕາມອາການເດີ ຄັນວ່າກິນຢາມາກວດເບິ່ງ ໄຄແດ່ກໍມາກວດເບິ່ງ ຄັນວ່າເປັນແຮງກະໃຫ້ເພິ່ນກັບມາຄືນ ບາງທີຢາບໍ່ຖືກ ບາງທີໃຫ້ເພິ່ນປັບຢາໃຫ້ ຈັ່ງຊີ້. ແລ້ວລູກສາວຂ້ອຍໄດ້ຊະ ຜູ້ນ້ອຍນະ? ຂໍຊອງເພິ່ນແດ່ເດີ. ໃຊ້ຖົງຢາລູກສາວຂ້ອຍນະ. ເອີ ໂຕນັ້ນລະ. ເອົາຢາ ເອົາຖົງຢາເພິ່ນມານຳກໍໄດ້. ລູກສາວຂ້ອຍກໍກວດ. ເພິ່ນແຮງເຈັບປາກ ເພິ່ນແຮງເຈັບປາກນຳ. ມາກິນນຳກັນ ມາກິນອອກມາ. ເພິ່ນກະອັກເສບຄືກັນ ເມັດເລືອດຂາວກໍຂຶ້ນສູງແດ່ ໂຕນີ້ກະອັກເສບຢູ່ໃນໄອ ຫຼອດລົມ ພວກຄໍ ພວກຫຍັງ ປາກກະ ເຮົາກໍມີຢາທາໃຫ້ເດີ. ໂດຍ ມີຢາທາໃຫ້ເບິດ ຢາດີ ຢາເຮົາໃຫ້ຄົບເບິດເລີຍ ມີວິຕາມິນ ມີຕ້ານເຊື້ອ ມີດີໄຂ້ ດີໄອ ຄົບເບິດເລີຍ ໂຕນີ້ກະເພິ່ນກໍບໍ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນ ທາງເຮົາກໍໄດ້ເດີນທາງມາຕວດສຸຂະພາບອ້າຍຂອງນ້ອງເດ້ງ ກໍຄືລູກຊາຍຂອງບ່າວວຽງຫັ້ນລະພີ່ນ້ອງເອີຍ ລູກຊາຍຂອງຊ່າງວຽງ ມາກວດຄລີນິກທ່ານໝໍບຸນໂຮມ ບຸນໂຮມເນາະ. ນີ້ລະພີ່ນ້ອງເອີຍ ຄລີນິກເພິ່ນກໍໄດ້ ກ່ອນເຮົາຊິຖ່າຍກໍເຮົາໄດ້ຂໍອະນຸຍາດເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ ມາກວດເບິ່ງອາການ ເພາະວ່າມັນເປັນອາການໄອແບບດຽວກັນພີ່ນ້ອງເອີຍ ກັບອັນທາງນ້ອງເພິ່ນນະ ນ້ອງເພິ່ນນະເສຍຊີວິດໄປ ປົງໄປສົ່ງສະການເມື່ອວານນີ້ພີ່ນ້ອງເອີຍ. ໄປພີ່ນ້ອງເອີຍ ເຂົ້າໄປເບິ່ງ. ນີ້ພີ່ນ້ອງເອີຍ ປາດໂທ້ ພີ່ນ້ອງເອີຍ ໂຮງໝໍ ຫຼືວ່າຄລີນິກເພິ່ນສະອາດຂະໜາດພີ່ນ້ອງເອີຍ ສະອາດຫູສະອາດຕາ ແບບວ່າປອດໄພ ແບບນີ້ປອດໄພການຕິດເຊື້ອໂລກ. ໂອ້ ໂອ້ໂຕ ໂອ້ ຄລີນິກສ່ວນຕົວເພິ່ນ. ເອົາ ສະບາຍດີເດີ. ໂດຍ ໂດຍ ເປັນຈັ່ງໃດ ເຂົາກວດເລືອດລະ? ລໍຜົນກວດ. ຮະ? ລໍຜົນກວດ. ເອີ ກຳລັງລໍຜົນກວດ. ໂອ້ ເບິ່ງ ໄປຫາເບິ່ງລູກບ່າວບອດກັນ ຢູ່ໃສນໍ? ອໍ ຢູ່ນີ້ເດ້. ຖ່າຍຄລິບບໍ່ໄດ້ເລີຍ. ຖ່າຍເບິ່ງ ລູກສາວມາກວດ. ນີ້ແຫຼະພີ່ນ້ອງເອີຍ ເພິ່ນກຳລັງກວດເບິ່ງ. ບ່າວບອດກໍພາລູກສາວມາຄືກັນເດີພີ່ນ້ອງເດີ ກວດຄືກັນ ເພາະວ່າມັນເປັນແບບນີ້ພີ່ນ້ອງ ລູກບ່າວບອດນະ ເປັນໄອ ແລ້ວເປັນໄຂ້ ແລ້ວໂພງ ສົບໂພງ ເປັນຕຸ່ມທີແລກນະ ແລ້ວລະດີໄຂ້ ບັດດີໄຂ້ມາລະໄອ ໄອລະເກີດຕຸ່ມໂພງເນາະ ເລີຍພາເພິ່ນມາກວດ ພີ່ນ້ອງເອີຍ ສ່ອງເບິ່ງພາຍໃນ ຢ້ານມັນເປັນ ເດ້ ທຸກຄົນກະຖາມຢູ່ 2 ປີເຄິ່ງ ເອົາໝໍແຂວງກະຄືນມາ ມາເສຍ ເອົາມາເສຍຢູ່ບ້ານ ມັນກໍເລີຍເຮັດ ມັນ ຢາກເຮັດຫຍັງ? ໄຫ້ຫຍັງຊະນະ? ຄຳບໍ່ຮູ້ສາເຫດດອກ ເຂົ້າໂຮງໝໍ ໂຮງໝໍ ເຫັນໝໍແລ້ວແມ່ນໄຫ້ໂລດ. ເຫັນໝໍແລ້ວໄຫ້ໂລດ ແບບຢ້ານນະ. ກວດເບິ່ງແລ້ວກີ້ໂຕຂອງໄອ ຢ້ານມັນເປັນແບບນ້ອງເນາະ ມັນເປັນແບບນ້ອງ ພໍ່ກັບແມ່ໂຕຊິເຮັດຈັ່ງໃດນີ້? ເລືອດຂາວຂຶ້ນບໍ່? ເພິ່ນຍັງລໍຜົນກວດວິນິດໄສໄວ້ ໂຊກດີກ່ອນ. ຂີ້ມູກ ວ່າແຕ່ອັນຕະຄັດເນາະ. ໂດຍ ໂດຍ. ພາວະນາແຕ່ບໍ່ໃຫ້ເປັນແບບດຽວກັນເທົ່ານັ້ນແຫຼະ. ຄຳເປັນກໍຈຳເປັນແຫຼະ ເພາະແນວມັນມີໂລກອັນນີ້ ໄດ້ຜູກພໍ່ກັບແມ່ບາດນີ້ເນາະ. ບໍ່ຜູກກໍແມ່ນຢູ່ວັງເກົ່າເອົາເອງກໍໄດ້. ຮະ ມັນຕີງຍາກ. ເຈົ້າລູກສອງຄົນຕົວນີ້ຊິເປັນແບບດຽວກັນເບິດຕາຍເດ້. ຫາກໍໄປຖິ້ມແລ້ວຜູ້ໜຶ່ງວານນີ້ພີ່ນ້ອງເອີຍ ໄປສົ່ງສະການນະ ນ້ອງຜູ້ນີ້ແຫຼະ. ກໍໄດ້ຮຽນເວົ້າ ແລ້ວບັດໂລກນະມັນຊິຄ້າຍໆກັນບາດນີ້ ໄອເນາະ ໄອ ລັກສະນະນະພີ່ນ້ອງ ເດັກນ້ອຍທີ່ຢູ່ນຳກັນນະ ໄອເບິດ ລູກບ່າວໂອລິ ລູກບ່າວບອດ ແລ້ວກໍລູກລຸງວຽງ ຊ່າງວຽງ ແລ້ວກໍຫຼານອີກຜູ້ໜຶ່ງທີ່ວ່າໄປກຸງເທບແລ້ວເນາະ ຫຼານອີກຜູ້ໜຶ່ງ ໄປກຸງເທບ. ເປັນເບິດ ເປັນອາການແບບດຽວ ເຮົາເລີຍ ຕົກໃຈ ມັນມີຜູ້ໜຶ່ງເມືອແລ້ວຫັ້ນນະເນາະ ມາກວດບາດນະ ບໍ່ແມ່ນເທົ່າແຕ່ເດັກນ້ອຍນະ ຜູ້ໃຫຍ່ນີ້ເຈັບເບິດລະເອິກດຽວນີ້ນະ ເຈັບເບິດນີ້ ໄອ ຕັບໄຕນີ້ເນາະ ທັງຕັບທັງໄຕ ຈັກຊິເຮັດແນວໃດ ຊິກວດເບິ່ງຄືກັນບໍ່ບອດກັບມັນນີ້ ເປັນຄືນ້ອງເດຍລະເດ້ ຊິເບິ່ງອາການເດັກໆກ່ອນ. ສົບໂພງແລ້ວບໍ່? ນັ້ນເດ້ ໂພງແລ້ວເດ້. ຮ້ອນໃນ ໝໍນັ້ນແຮງເຕັກແລ້ວ ຈົນປາກກະເປື່ອຍເປັນຫຍັງ. ເວົ້າຂໍອະນຸຍາດນຳ ການໄອນີ້ມີຂີ້ກະເທີ ຫຼືວ່າເສມຫະເນາະ ຫຼາຍ ໆ ມີເດັກນ້ອຍຕຶ້ມໆ ແຕ່ວ່າບໍ່ແມ່ນໄອແຮງ ຜູ້ໃຫຍ່ນີ້ມັນຮູ້ຈັກ ເວົ້າຂໍອະນຸຍາດນຳ ຄາກຖິ້ມມັນລະບໍ່ມີເນາະ ຜູ້ເມື່ອມັນລະເອົາອອກຜູ້ໃຫຍ່ນະ ແຕ່ວ່າກໍຊິເປັນອັນດຽວກັນລະເບິ່ງນີ້ ວ່າແຕ່ສຸດຄວາມຄິດລະ ຈັ່ງໄດ້ພາກັນມາເນາະ. ໂດຍ ໂດຍ ຖ້າບໍ່ສຸດຄວາມຄິດບໍ່ພາຫາໝໍດອກ ຮັກສາເອົາຜູ້ຍັງນີ້ລະ ເວົ້າງ່າຍໆຊະ. ໂອ້ ຮັກສາເອົາຜູ້ຍັງນີ້ແຫຼະ ຮັກສາໝໍມັນຍັງກ່ອນ ໝໍມັນເສຍແລ້ວກໍ ໂອ້ຍ. ນີ້ແຫຼະພີ່ນ້ອງເອີຍ ສາເຫດທີ່ບ່າວບອດບໍ່ໄດ້ໄປເບິ່ງງານທາງໃດກໍຕ້ອງຂໍໂທດຂໍອະໄພ ກໍຄືເຮັດຫ້ອງນ້ຳບ່າວຄຳຫຼ້າເນາະ ຜູ້ໃຫຍ່ເພິ່ນກໍໄວ້ວາງໃຈທາງບ່າວບອດນີ້ເປັນສະພານບຸນ ເວົ້າງ່າຍໆຊະ ແຕ່ວ່າບ່າວບອດນີ້ບໍ່ໄດ້ມີໂອກາດໄດ້ໄປດູແລງານ ບໍ່ໄດ້ມີໄປອັບເດດອີກ ຄາມານີ້ກະ ຫຼັງຈາກທີ່ໄປສົ່ງສະການຫຼານນ້ອຍວານນີ້ເນາະ ພາຫຼານໃຫຍ່ມາກວດ ລຽບຮ້ອຍແລ້ວກໍຍັງບໍ່ໄດ້ໄປຢູ່ ແລ້ວມານີ້ກໍຕ້ອງເອົາກ່ອນເດ້ບາດນີ້ ພາຜູ້ຍັງມີຊີວິດນີ້ແຫຼະມາກວດກ່ອນ ເອົາຕຽມແລ້ວ ດຽວແລ້ວພຸ້ນລະ ບ່າວບອດຊິໄປຖ່າຍໃຫ້ເບິ່ງພີ່ນ້ອງເອີຍ ແຕ່ວ່າກໍຍັງດີມີທີມງານໝູ່ຄູ່ຢູທູບຄືກັນ ເພິ່ນກໍໄປອັບເດດຢູ່ຫັ້ນນະ ໄປຖ່າຍລົງໃຫ້ເອັຟຊີຜູ້ໃຫຍ່ເພິ່ນເບິ່ງຢູ່. ນີ້ກໍຕ້ອງຂໍໂທດຂໍອະໄພນຳເອັຟຊີຫຼາຍໆເນາະ ເຮົາກໍບໍ່ແມ່ນວ່າເຮົາລະເລີຍຕໍ່ໜ້າທີ່ເດີ ອັນນີ້ນະພີ່ນ້ອງ ມັນຈຳເປັນເນາະ ມັນຈຳເປັນ ບໍ່ຖືກໃຜກໍບໍ່ຮູ້ດອກ ຜູ້ໃຫຍ່ເພິ່ນກໍຫວັງວ່າຊິເຂົ້າໃຈຢູ່ດອກ ເພິ່ນກໍໃຫ້ກຳລັງໃຈຢູ່ເນາະ. ໂດຍໆ ເພາະເຮົາກໍຄຸຍກັນກັບເພິ່ນຢູ່ເດ້ພີ່ນ້ອງເອີຍ. ນັ່ງດີໆ ງາມໆ ໄອ ລຸງວຽງກໍໄອ ຈັກມັນຕິດມາແຕ່ໃສເຊື້ອໄອນີ້ ບໍ່ແມ່ນໄດ້ເທົ່າໃດກໍຄອບຄົວເຮົາພີ່ນ້ອງ ເບິດ ເບິດ ຫຼາຍຄົນໃນບ້ານເນາະ ໝູ່ບ້ານນະ ໂດຍ ບໍ່ຮູ້ວ່າເປັນໂລກຫຍັງ ແຕ່ວ່ານ້ອງເດ້ງຜູ້ເສຍຊີວິດນີ້ມັນເປັນຕ່າງໝູ່ ບໍ່ນີ້ຕ່າງໝູ່ໃນບ່ອນທີ່ວ່າເປັນຝີ ຫຼືວ່າເປັນຕຸ່ມໃຫຍ່ຢູ່ໃນຫົວປອດເລີຍ ໃນຫົວຈ່າຍມັນນະຕິ ຫົວຈ່າຍເລືອດ ແລ້ວກໍຫົວຈ່າຍຊ່ອງລົມ ແບບວ່າຈຸດຜະລິດນະ ຈຸດຜະລິດເລືອດ ເປັນໃຊ່ຫັ້ນ ສາເຫດທີ່ເອົາຄືນບໍ່ໄດ້ຊີວິດຂອງນ້ອງນະ. ແລ້ວພາກັນເຍົາຫາກັນມາໄດ້ ໄດ້ເມືອຮອດເຮືອນນີ້ ພໍ່ແມ່ເຂົາຄຶດຊຸ້ງ ເຂົາກໍໄຫ້ແລ້ວນີ້ພີ່ນ້ອງເອີຍ ຊິເຫິງພຽງ ແຕ່ວ່າເຮົາກໍຕ້ອງຢູ່ກັບຄວາມເປັນຈິງກັບປັດຈຸບັນເນາະ ມີແຕ່ວ່າ ໂດຍໆ ປ່ອຍຜ່ານ ສັກວັນມັນກະລືມໄປ ໃຊ້ເວລາມັນ ໃຊ້ເວລາແບບປູທຳອິດ ໃຊ້ເຮົາຍັງພາກັນເສົ້າເບິດໝູ່ເນາະ. ໂດຍໆ ເທົ່າໃດເດືອນຍັງອັນນັ້ນ ມັນຄຶດຮອດຢູ່ ແຕ່ວ່າມັນກະທຳໃຈໄດ້ຫັ້ນນະພີ່ນ້ອງ ມັນຜ່ານໄປແລ້ວເດ້ເນາະ. ໂດຍ ແຕ່ວ່າຊ່ວງໃໝ່ໆນີ້ ແມ່ນໃຜກະຊິເປັນຄືກັນໝົດພີ່ນ້ອງເອີຍ ບໍ່ບັດເຊື່ອວ່າແນວນັ້ນແຫຼະ ເພາະວ່າມັນ ເຮົາຍັງປັບສະຖານະການຍັງບໍ່ໄດ້ເນາະ ຍັງບໍ່ໄດ້ ແບບເຊົ້ານີ້ແຫຼະ ຍັງຫຼົງປຸກລູກຢູ່ ວ່າລູກຍັງຢູ່ ເຈົ້າຫັ້ນໃດ ໂດຍ ຍັງຫຼົງໄປຮ້ອງເອົາໝໍອ້າຍບໍ່? ຍັງໄປຫຼົງຮ້ອງໝໍອ້າຍວ່ານ້ອງຢູ່ເດ້ງໆ ໃຫ້ລຸກ ລຸກແນວໃດ ໝໍນັ້ນ ແລ້ວລຸກຂຶ້ນມາມັນເປັນໝໍນີ້ ຄຶດຊຸ້ງອະເນາະ. ໂດຍໆ ແທ້ມີໝໍນີ້ໝໍດຽວນອນຢູ່ນຳ. ເປັນໄດຊະແມ່ເພິ່ນນະ ຝັນແບບໃດນະ ຄືວ່າຝັນເຊົ້ານີ້ລາວ ຝັນວານນີ້ແທ້ດອກ. ຮະ ຝັນວ່າເຫັນເພິ່ນມາບໍ່? ເພິ່ນ ຝັນວ່າເພິ່ນນະມາ ມາລະໄຫ້ ລະຢາກນອນ ມາລະແມ່ ນອນໄປ ຊວນ ເພິ່ນຊວນແມ່ນະ. ແມ່ນ ແລ້ວແມ່ລະເວົ້ານອນ ແມ່ບໍ່ ເຈົ້າກ້ອມກ່ອນ ເຮົາລະເລີຍໄປກ້ອມ ໄປນອນກ້ອມເພິ່ນໃນຕຽງນະ. ແລ້ວຊາດຊິຕື່ນບໍ່ແມ່ນບາດນີ້ ຊາດຊິຕື່ນເພິ່ນງົມຫາພັດບໍ່ເຫັນ ຕື່ນມາລະໄຫ້ ແມ່ນ ສູ້ແລ້ວ ມັນທຳໃຈຍາກຊ່ວງນີ້ ມີແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງແຍງຢູ່ FC ກະໄດ້ໃຫ້ກຳລັງໃຈແຕ່ເຮົາຢູ່ຫຼາຍຄົນ ຄອບຄົວເຮົາເນາະ ຂໍຂອບບຸນຂອບຄຸນເພິ່ນເດີ ອັນນີ້ກະໄດ້ ເຈົ້າ ຂອບຂອບໃຈຫຼາຍໆ ໃຫ້ກຳລັງໃຈ ຂອບຄຸນແຮງ ທາງວຽງກະຮູ້ສຶກດີໃຈຢູ່ເນາະ ທີ່ເພິ່ນບໍ່ປະບໍ່ຖິ້ມເນາະ ດີໃຈແຮງນະ ຫຼາຍຄົນ FC ທຸກຄົນລະ ແທ້ເພິ່ນກັບເຮົານະບໍ່ໄດ້ຮູ້ຈັກກັນຈັກນີ້ເນາະ ເພິ່ນນະຍັງຊ່ອຍເຮົາຈົນສຸດຄວາມສາມາດ ຊຸມເຮົາ ແທ້ຈິງຄົນບໍ່ໄດ້ຮູ້ຈັກກັນທຳອິດນະເນາະ ແລ້ວມາເຫັນກັນໃນອາກາດ ໂດຍໆ ນະ ເຫັນກັນໃນທີ່ໃດກໍບໍ່ທັນຮູ້ຈັກຊ້ຳວ່າຖ້າເຮົາຢູ່ໃສ ເພິ່ນຢູ່ໃສ ເຮົາກໍບໍ່ຮູ້ຄືກັນ ແຕ່ເພິ່ນຮັກຊ່ອຍເຮົາ ໂອ້ ຂອບບຸນຂອບຄຸນອີ່ຫຼີຫຼໍນີ້ ຄັ້ງນີ້ກໍບໍ່ມີວັນລືມເນາະ ບໍ່ລືມແຫຼະ ຊິຈົດຈຳໄປຕະຫຼອດໃນຕິດໂຕຂອງເຮົານີ້ລະ ຈົນເບິດບຸນເຮົາກໍໄດ້ ເບິດບຸນເຮົາກໍ ຄົນເຮົາ ມັນຕ້ອງມີບຸນເບິດບຸນມີເນາະ ທຳຄວາມດີຕໍ່ກັນ ເຮົາກໍຕັ້ງໃຈເຮັດການໃຫ້ເພິ່ນບາດນີ້ເນາະ ເພິ່ນໃຊ້ຫຍັງ ເຮັດເຮືອນເຮັດຊານ ເຮົາກໍໄປ ໄປທຸກງານນະ ບໍ່ວ່າໃກ້ຫຼືໄກ ຂ້ອຍໄປແທ້ ໂດຍ ມີແຕ່ວ່າບັດນີ້ທາງວຽງນີ້ຊິຕັ້ງມົກຕັ້ງໃຈເປັນຊ່າງໂດຍສະເພາະ ບາດນີ້ເປັນຊ່າງປະຈຳຕົວໃຫ້ເຮົາພີ່ນ້ອງ ຊ່າງວຽງ ງານຢູ່ໃສ ເຮັດຫ້ອງນ້ຳຫ້ອງໃນ ເຮັດເຮືອນເຮັດຊານ ແມ່ນຊ່າງວຽງບາດປະຈຳໂຕ ພີ່ນ້ອງເອີຍ ໃຜກໍຢ້ານ ໃຜກໍຢ້ານ ໃຜກໍຢ້ານຖືກສັກຢາ ນີ້ລູກສາວບ່າວບອດກໍອອກມາລະ ຢ້ານຖືກສັກຢາ ໄອຈົນຄໍນັ້ນແຫຼະ ຄໍຈົນຊິຈູ້ກັນລະມັນບວມນະ ເຈັບຄໍ ມັນໄອ ນີ້ກໍນັ້ນ ຂ້ອຍພ້ອມໄດ໋ທ່ານໝໍເອີຍ ຄໍບວມນະ ວາງຢາໃຫ້ຜູ້ໃຫຍ່ພ້ອມເດີ ຄືບໍ່ໄປເອໂກ້ເບິ່ງ ອາການແບບດຽວກັນໄດ໋ ຂ້ອຍກໍນະເຈັບ ເຈັບໜ້າເອິກໜ້ອຍໜຶ່ງ ແລ້ວກໍເວລາໄອຫັ້ນນະ ມັນໄອແຮງ ກວດເລືອດຂ້ອຍນີ້ບໍ່? ໂອ້ ໄປເຖາະ ພາຂ້ອຍໄປກວດແດ່ ໃຫ້ລູກຢູ່ນຳອັນນັ້ນ ວ່າຢູ່ນຳລຸງພີ້ ນັ້ນນະ ແມ່ ມາແມ່ ໄອໃກ້ທີ່ໝໍນະ ໝໍ ດີຢູ່ນະ ໄອໃກ້ຕິ ເອົາ ພີ່ນ້ອງ ເຮົາກໍຊິໄປກວດເບິ່ງກ່ອນ ໃຫ້ແພດເພິ່ນກວດ ນັ້ນເດ້ ຫ້ອງກວດກໍມີຫຼາຍຫ້ອງພີ່ນ້ອງເອີຍ ສະອາດ ແມ່ນ ສະອາດຄັກ ສ່ຳຢູ່ໄທເນາະ ແມ່ນ ແບບນີ້ນະ ໂຮງໝໍໄທສະອາດ ຢູ່ລາວກໍສະອາດ ໄອຄືກັນບໍ່? ໄອຂ້ອຍນະ ໄອແບບ ດົນບໍ່? ດົນ ເປັນດົນແລ້ວບໍ່? ໄອໄດ້ຫຼາຍມື້ເຕີບແລ້ວ ເປັນທິດແລ້ວຂ້ອຍນະ ນອນລົງເລີຍເດີ ນີ້ເຮົາຊິແທງເດີ ນອນເລີຍບໍ່? ແມ່ນ ໂຕເປັນຕາຢ້ານໃຫ້ມັນບີບແຂນເນາະ ຍັງບີບເດ້ ບີບທັງສົງ ອັນນີ້ນະເປັນຄລີນິກສ່ວນຕົວຂອງເພິ່ນບໍ່? ແມ່ນ ໂອ້ ໂດຍ ປົກກະຕິເນາະ ແມ່ນ ບໍ່ໄດ້ໄຂ້ບໍ່ໄດ້ຫຍັງເນາະ ບໍ່ ບໍ່ໄດ້ໄຂ້ ມີແຕ່ໄອຢ່າງດຽວ ໄອແຫ້ງບໍ່ ຫຼືວ່າໄອມີກະເທີ ຈັ່ງວ່າ ມີຂີ້ກະເທີພ້ອມ ບາງເທື່ອ ບາງເທື່ອ ແຕ່ວ່າສ່ວນຫຼາຍມັນຊິແຫ້ງເນາະເຮີ້ຍ ກຳມືເຂົາເດີ ເຈົ້າຊິດູດເອົາເລືອດໃນນີ້ບໍ່? ອໍ ບໍ່ແທງນີ້ຄືເດັກນ້ອຍເນາະ ເດັກນ້ອຍເຂົາຢ້ານເດ້ ເອົາໃນນີ້ແຫຼະ ຢ້ານຄືເຂົາບໍ່ແທງ ເອົາຢູ່ນີ້ ຕິດໂຕເລີຍ ເມຍຂ້ອຍກໍໄອ ວາງຢາແລ້ວມາກິນນຳກັນເນາະ ກວດໄດ້ ເຂົາຊິເອົາຢາ ບໍ່ກວດເລືອດບໍ່? ໂອເຄ ດຽວເບິ່ງເລືອດ ປ່ອຍມືເດີ ໂອເຄ ເຂົ້າເດີ ເຂົ້າ ຊື່ແນວໃດ? ເອົາແທ້ເລີຍບໍ່? ຊື່ຫຼິ້ນກໍໄດ້ ບ່າວບອດ Channel ຈັກປີແລ້ວ? ບ່າວບອດ ຂ້ອຍອາຍຸ 34 ບໍ່ເຮີ້ຍ? 33 34 ປີເນາະ ແມ່ນໆ ຢູ່ບ້ານສົມສານກັນບໍ່? ແມ່ນແລ້ວ ໂອເຄ ມາ ຖືກກວດພີ່ນ້ອງ ຍ້ອນໄອມັນຫຼາຍມື້ລະເທື່ອເປັນ ເພາະວ່າເຮົາເຈັບໜ້າເອິກເດ້ ເວລາເຮົາໄອໜັກນະ. ເທີນໄດ້ມາລະ ຕື່ມບໍ່? ຂ້ອຍກໍບໍ່ໄດ້ໄອກະດອກກະເດຍ. ເຈົ້ານະບໍ່ ຂ້ອຍນະ ໄອນະຕອນແລງ ແບບວ່າຕາເວັນຄ້າຍລະໄອຈົນບໍ່ມີເວລາພັກ ຈົນເມື່ອຍເບິດພີ່ນ້ອງເອີຍ. ມີແຕ່ວ່າລໍເພິ່ນກວດພີ່ນ້ອງເອີຍ ບາດນີ້ ຝາກຕິດຕາມເບິ່ງນຳກັນພີ່ນ້ອງເອີຍ ຄອບຄົວບ່າວບອດ Channel ແລ້ວກະຊ່າງວຽງ ບ່າວໂອລິ ເວົ້າງ່າຍໆຊະຕະກູນນີ້ພີ່ນ້ອງເອີຍ. ອ້າວ ໄປທາງໃດແລ້ວບັດນີ້? ເຮີ້ຍ ລູກໄປທາງໃດເບິດແລ້ວ? ເອົ້າ ພໍ່ກັບແມ່ເຂົາຮ້ອງລູກບໍ່ເຫັນ. ໂອ້ ມາຢູ່ນີ້ ເລາະຫາບໍ່ເຫັນຊື່ໆນີ້ລະ. ໂອ້ ກົກໂຊກແສນພັນກໍເປັນຮົ່ມບໍ່ດຽວນີ້? ໂຊກແສນຊັນພັນອັນນີ້ເນາະ ແມ່ນບໍ່? ດຽວແນວມັນ ເບິ່ງແນວໃດ ຄືກົກໃບ ອັນ ຄືກົກໝາກເຫີມສ່ຽວເຮົາເນາະ. ໂຊກແສນພັນແບບດຽວກັນ ຮາງແຕນໃຫຍ່. ກວດແລ້ວ ເພິ່ນເຈາະເລືອດໄປສະແລງໜຶ່ງກິນນີ້. ປະ ເມືອ ຍັງ ເມືອໄດ້ບໍ່ທັນແລ້ວ ຍັງບໍ່ທັນໄດ້ຮູ້ຈັກເຈົ້າວ່າເພິ່ນ ໂຕກໍບໍ່ທັນໄດ້ຮອດຢາ ມັນຍັງເຂົ້າເຄື່ອງເຕັກໂນໂລຢີຢູ່. ຮະ? ເມືອເລັວແນວໃດ ຍັງບໍ່ແລ້ວ ທ່ານຊິມາເຮັດຫຍັງ? ເກັບມາແຕ່ໃສນີ້? ຢ່າໄປກິນໂຕທີບໄດ້ ເບື່ອໄດ໋. ເອົາໄດ້ໃສນີ້? ເພິ່ນກໍຕິດອັນນີ້ຂອງເພິ່ນ ອັນນີ້ ໂອ້ ໝາກແຊວແດງ ກິນແລ້ວແຫຼະ ໝາກກິນສົມອັນນີ້. ອັນນີ້ໝາກສົມ ໝາກເຂົາຂາຍ. ຄັນມັນດົກ ຄັນມັນດົກລະກອຍແຈ່ວມາທື່ນ. ເພິ່ນບໍ່ສີດຢາ ຢ່າຫາພາວກິນໂຕທີບໄດ໋. ເພິ່ນບອກວ່າ ຄົງບໍ່ເປັນ ບໍ່ຄົງ ຄົງສວຍງາມຢູ່ ຄົງສວຍງາມນີ້ແຫຼະ. ມາເດີ ມາເດີ ພາກັນມາເດີ. ກໍຊິຄົບທີມເນາະ. ນີ້ລະພີ່ນ້ອງ ໄອ້ສາເຫດນະ ເດັກນ້ອຍນະ ເຂົາຢູ່ນຳກັນ ມັນທໍ່ກັນເດ້ ຜູ້ໄປກໍທໍ່ກັນເນາະ. ຜູ້ໄປກໍໄລ່ເລ່ຍກັນແລ້ວ ເຂົາກໍຮ້ອງອ້ອຍຮ້ອງຮ້ອງກັນນີ້ແຫຼະ. ແລ້ວນ້ອງເອກນ້ອງທູນີ້ຜູ້ໜຶ່ງນະ ເດັກນ້ອຍນະ ມັນສີ່ຄົນ ນ້ອຍແຮງຊ່ຳນີ້ນະ. ແລ້ວກໍມີລູກຂອງບ່າວບອດອີກນະຜູ້ໜຶ່ງ ຜູ້ອ້າຍນະ ໃຫຍ່ກວ່ານີ້ໜ້ອຍດຽວ ຢູ່ນຳກັນ. ເປັນນາຍເຂົາໄດ້ນະເນາະ. ເພາະໄດ້ເປັນນາຍພວກນີ້ນະເນາະ ໃຫຍ່ກວ່ານີ້ໜ້ອຍໜຶ່ງ. ອ້າຍຂອງນາງເດຍນະ ທ້າວເວຍ ອັນນີ້ທ້າວວິວ. ໄອ ພາກັນຍ່າງໄປທາງທາງເດ້. ນັ່ງຢູ່ລູກ ນັ່ງຢູ່. ປາກໂປ່ງຂຶ້ນໄປແລ້ວເນາະ. ມີແຕ່ວ່າຖ້າເບິ່ງບັດຜົນຕວດອອກມາພີ່ນ້ອງເອີຍ ວ່າຊິເປັນແນວໃດ ແລ້ວຈັ່ງເບິ່ງເດີພີ່ນ້ອງ ຖ່າຍຕໍ່ໃຫ້ເບິ່ງອີກເທື່ອ. ເອົາ ພີ່ນ້ອງເອີຍ ຕອນນີ້ກະຜົນຕວດອອກມາເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຜົນຕວດອອກມາທີ່ຮຽບຮ້ອຍແລ້ວເດີ ບາດນີ້ເຮົາຊິມາຖາມສຳພາດໝໍກັນ. ໂດຍ ສະບາຍດີເດີເຈົ້າ ພະຍາບານບໍ່ນີ້ ຫຼືເປັນໝໍແພດແລ້ວ? ເປັນພະຍາບານເດີ. ຕິດໄມໃຫ້ແດ່ ໃສ່ຖົງເສື້ອເຈົ້ານະ. ຝາກຖົງເສື້ອນະ ສົບໃສ່ຖົງນະ. ໂອເຄ. ມື້ນີ້ເປັນຫຍັງເກາະ? ໄອເນາະ. ໄອເດີ ເປັນໄອ ໄກ່ໄອດົນແລ້ວ. ເປັນໃດຜົນຕວດອ້າຍ? ວັນນີ້ມັນກໍມີການອັກເສບເດີ ເມັດເລືອດຂາວກໍຂຶ້ນສູງແດ່ຕອນນີ້. ໄອ ເພິ່ນມີໄອ ແລ້ວກໍຄໍເພິ່ນແດ່ ກິນຢາກະເຊົາ ບໍ່ເປັນຫຍັງເດີ. ມີແຕ່ພະຍາຍາມບໍ່ໃຫ້ຖືກ ບໍ່ໃຫ້ກິນນ້ຳເຢັນ ບໍ່ໃຫ້ຖືກຄວັນຫຼາຍເດີ. ກິນຢາເບິດແລ້ວມາຕໍ່ເດີ. ກິນຢາເບິດແລ້ວມາຕໍ່. ແມ່ນ ມີຢາກິນ ມີວິຕາມິນ ມີຢາກິນ ເຮົາໃຫ້ຄົບເບິດເລີຍໂຕນີ້. ໂດຍ ທີ່ອາການເພິ່ນ ແລ້ວບໍ່ໄດ້ຫຍັງຮ້າຍແຮງຄືນ້ອງມັນບໍ? ມີແຕ່ວ່າຕິດຕາມອາການເດີ. ຄັນວ່າກິນຢາມາກວດເບິ່ງ ໄຄແດ່ກໍມາກວດເບິ່ງ. ຄັນວ່າເປັນແຮງກໍໃຫ້ເພິ່ນກັບມາຄືນ ບາງທີຢາບໍ່ຖືກ ບາງທີໃຫ້ເພິ່ນປັບຢາໃຫ້ຈັ່ງຊີ້. ແລ້ວລູກສາວຂ້ອຍໄດ້ຊະ ຜູ້ນ້ອຍນະ? ຂໍຊອງເພິ່ນແດ່ເດີ. ໃຊ້ຖົງຢາລູກສາວຂ້ອຍນະ. ໂຕນັ້ນລະ. ເອົາຢາ ເອົາຖົງຢາເພິ່ນມານຳກໍໄດ້. ລູກສາວຂ້ອຍກໍກວດ. ເພິ່ນແຮ່ງເຈັບປາກ ເພິ່ນແຮ່ງເຈັບປາກນຳ. ເພິ່ນກະອັກເສບຄືກັນ ເມັດເລືອດຂາວກໍຂຶ້ນສູງແດ່ ໂຕນີ້ກະອັກເສບຢູ່ໃນໄອ ຫຼອດລົມ ພວກຄໍ ພວກຫຍັງ ປາກກະ ເຮົາກໍມີຢາທາໃຫ້ເດີ. ໂດຍ ມີຢາທາໃຫ້ເບິດ ຢາດີ ຢາເຮົາໃຫ້ຄົບເບິດເລີຍ ມີວິຕາມິນ ມີຕ້ານເຊື້ອ ມີດີໄຂ້ ດີໄອ ຄົບເບິດເລີຍ. ໂຕນີ້ກະເພິ່ນກະບໍ່ເປັນຫຍັງ ກິນຢາກະເຊົາ. ໂຕນີ້ກະໄອຄືກັນ ແມ່ນ. ໄປກິນຢາເບິດແລ້ວມາກວດຄືນເດີ. ແຕ່ວ່າພາຍໃນນີ້ແຕ່ລະຄົນນີ້ບໍ່ໄດ້ເປັນຫຍັງ ແມ່ນ ສ່ອງເບິ່ງນະເນາະ. ໂດຍ ບໍ່ມີອາການໜ້າຕົກໃຈຫຍັງແບບກ່ອນເນາະ. ໂດຍ ນ້ອງເພິ່ນມາມື້ນັ້ນ ນ້ອງເພິ່ນມາມື້ນັ້ນເພິ່ນເມື່ອຍແຮງ ເມື່ອຍ ເພິ່ນເປັນໂລກຮ້າຍແຮງອີ່ຫຼີ. ແມ່ນ ແລ້ວອັນອາການຂອງພໍ່ມັນໄດ້ບາດນີ້ ບ່າວບອດນີ້ ອັກເສບຄືກັນເດີ. ກວດເບິ່ງຫັ້ນນະ ຄືດອກເຕີເພິ່ນເວົ້າ ເມັດເລືອດຂາວກໍຂຶ້ນ. ໂອ້ ຕ້ອງດູແລສຸຂະພາບ ຂອງຢາອັນນີ້ກໍເນາະ ພໍ່ມັນກໍໄດ້. ແມ່ນ ເຮົາກໍໃຫ້ຢາກິນ ອ້າຍເພິ່ນກໍຢາກິນຫ້າມື້ ມີຢາກິນ ມີຢາອົມໃຫ້. ໂດຍ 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 ກິນຢາກໍເຊົາ ບໍ່ເປັນຫຍັງ. ຄັນວ່າຍັງບໍ່ເຊົາກໍມາຕໍ່ຢາ. ໂດຍ ຊື້ເອກະສານມາຕໍ່ຢາກໍໄດ້ ເພາະວ່າມັນກໍໃຊ້ເວລາແດ່ ຄັນເຮົາເປັນດົນແດ່ກໍ ກິນຕາມທີ່ແພດວາງໃຫ້ເນາະ. ແມ່ນ. ອໍ ໂດຍ ໂດຍ ອັນນີ້ຢາຜູ້ນ້ອງເພິ່ນເດີ. ຂອງລູກສາວຂ້ອຍຕົວນີ້. ໂດຍ ອັນນີ້ຂອງພໍ່. ຈັ່ງໃດຂອບໃຈຫຼາຍໆເດີ. ໂດຍ ຂອບໃຈ. ຂໍອະນຸຍາດແດ່ ຊື່ຈັ່ງໃດນີ້? ຮະ? ຊື່ໂມ. ໂອ້ ພະຍາບານໂມ. ໂດຍ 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 ຈັ່ງໃດຂອບໃຈຫຼາຍໆເດີ. ໂດຍ ຂອບໃຈ ໂມເດີ. ໂດຍ ໂດຍ ເອົາ ຖ້າເກີດວ່າມີຜູ້ຢາກມານີ້ ໃຫ້ແນະນຳມາຢູ່ໃສ ຕັ້ງຢູ່ໃສຄລີນິກນີ້? ຄລີນິກດອກເຕີບຸນໂຮງເຮົາເປັນສາຂາ 2 ເດີ ຕັ້ງຢູ່ບ້ານໄຊຍະມົງຄຸນ. ໄຊຍະມົງຄຸນຢູ່ ແມ່ນ ເມືອງອຸທຸມພອນ ແຂວງສະຫວັນນະເຂດພີ້. ທາງເລກທີ 9 ເລກທີ 9 ອໍ ກາຍໂຮງງານນິຄອນມາສຸດເລີຍ. ເລີຍໂຮງງານນິຄອນລົງມາເນາະ. ໂດຍ ເລີຍລົງມາ ເລີຍໂຮງໝໍລາວຫວຽດລົງມາໜ້ອຍໜຶ່ງ. ແມ່ນໆ ກາຍລາວຫວຽດມາ ເລີຍຕະຫຼາດລົງມາ ຂາລົງເນາະ. ໂດຍ ລົງສະຫວັນ. ແມ່ນ. ໂອເຄ ໂອເຄ ເອົາ ພີ່ນ້ອງເອີຍ ຖ້າເກີດວ່າທ່ານໃດທີ່ວ່າມີອາການບໍ່ສຳບາຍຕົນໂຕ ຫຼືວ່າເປັນໄຂ້ ເປັນອາການທຸກຢ່າງ ມາເຊັກອາການຢູ່ນີ້ ເພິ່ນສາມາດສ່ອງເບິ່ງໄດ້ ເອັກຊະເລໄດ້ ຫຼືວ່າຄົບທຸກວົງຈອນລະພີ່ນ້ອງເອີຍ ບໍ່ຕ່າງຫຍັງຈາກໂຮງໝໍໃຫຍ່. ຖ້າເກີດວ່າທ່ານໃດສົນໃຈກໍມາໄດ້ເລີຍ ຕັ້ງຢູ່ ບ້ານໄຊຍະມົງຄຸນ ບ້ານໄຊຍະມົງຄຸນ ເມືອງອຸທຸມພອນ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເດີເນາະ. ຕິດທາງຖະໜົນເລກທີ 9 ທາງລົງສະຫວັນເຮົາເລີຍ. ເອົາ ໂອເຄເດີພີ່ນ້ອງ ຝາກກົດໄລກົດແຊແດ່ເດີ ຄລິບນີ້ກັນເນາະພີ່ນ້ອງ. ຈັ່ງໃດກໍຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຢູ່ດີມີແຮງ. ເອົາ ໂອກາດໜ້າມາໃໝ່ເດີ. ເອົາ ຢູ່ດີມີແຮງ ຂອບໃຈຫຼາຍໆ. ໂດຍ ໄປເອົາຕົນຢາ ກັບກັນເດີບາດນີ້ ຢູ່ດີມີແຮງ ຂອບໃຈ. ເອົາ ພີ່ນ້ອງເອີຍ ບາດນີ້ກໍໂອເຄ ຄລິບນີ້ກໍໄດ້ເນາະພີ່ນ້ອງ. ເຮົາກໍຖືວ່າດີໃຈແລ້ວລະ ມາກໍຖືວ່າບໍ່ເປັນຫຍັງແຮງພີ່ນ້ອງເອີຍ. ມີແຕ່ລະຄົນ ມີແຕ່ວ່າອາການກຳລັງເຂົ້າສູ່ໃນລະຫວ່າງດູແລພີ່ນ້ອງ ເວົ້າງ່າຍໆ ຕິດຕາມອາການພີ່ນ້ອງເອີຍ. ນັບແຕ່ການຕິດຕາມຂຶ້ນເນາະ. ແມ່ນ ເປັນໃດຊ່າງວຽງ ລວມແລ້ວເບິດເທົ່າໃດ? ມາມື້ນີ້ 2,500,000 ກັບເທົ່າໃດ 60 ກວ່າພັນນີ້ແຫຼະ. 2,500,090 ບໍ່? 2,594,000. 94,000. ເກືອບສາມເນາະ. ອີກ 6,000. ເອົາ ດີ ດີໃຈແລ້ວ ຊ່ຳນີ້ກວດຈັກຄົນກໍ ໜຶ່ງ ສອງ ສາມ ສາມຄົນເນາະ ແລ້ວກໍວາງຢາມື້ກິນເນາະ. ວາງຢາພົກໃຫຍ່ໜຶ່ງ. ເອົາ ໂອເຄ ບາດນີ້ພີ່ນ້ອງ ກັບກັນເດີ. ນີ້ເດີພີ່ນ້ອງ ອັນຄລີນິກທ່ານໝໍບຸນໂຮມ ຕັ້ງຢູ່ນີ້ລະ ບ້ານໄຊຍະມົງຄຸນ ເລີຍລົງລາວຫວຽດລົງມາປະມານ ເລີຍໂຮງງານນິຄອນ ເລີຍໂຮງງານນິຄອນປະມານ 10 ແມັດເນາະ. ກວ່າຢູ່ ບອກເກືອບ 100 ແມັດນີ້ແຫຼະ 60 ແມ່ນບໍ່? ແມັດນີ້. ໂອເຄ ໂອເຄ ກັບກັນເດີບາດນີ້. ດີໃຈແລ້ວພີ່ນ້ອງ ກວດຫາພະຍາດບໍ່ໄດ້ເປັນຮຸນແຮງ ເປັນໄອຄໍອັກເສບທຳມະດາພີ່ນ້ອງເອີຍ.